ຝຣັ່ງເສດໄດ້ມອງເຫັນແລ້ວວ່າ ແຫຼມອິນໂດຈີນເປັນຖິ່ນອຸດົມສົມບູນ ຊຶ່ງຝຣັ່ງເສດຈະຕ້ອງໄດ້ເຂົ້າຄອບຄອງ. ດັ່ງນັ້ນ, ໃນປີຄຣິສຕະສັກກະລາດ 1868 ລາຍງານຂອງທ່ານ ດູດາ ເດີລາແກ ແລະ ທ່ານ ຟຣາງຊິສ ກາເນ ນັກສຳຫຼວດຊາວຝຣັ່ງເສດ ປຽບທຽບແຫຼມອິນໂດຈີນໄວ້ວ່າ ແຫຼມອິນໂດຈີນນີ້ຄ້າຍຄືກັບຝາມື, ນິ້ວທັງຫ້າໄດ້ແກ່ແມ່ນ້ຳແດງ, ແມ່ນ້ຳຂອງ, ແມ່ນ້ຳເຈົ້າພະຍາ, ແມ່ນ້ຳສາລະວິນ, ແມ່ນ້ຳອິຣາວະດີ. ຕາມປະຫວັດສາດ ແລະ ຊົນຊາດ ຕະຫຼອດທັງນະໂຍບາຍຂອງປະເທດທັງຫຼາຍໃນເຂດນີ້ ທີ່ຮວມກັນຢູ່ໃນລະຫວ່າງຮ່ອມພູຕາມລຳນ້ຳ ຫຼື ລຸ່ມແມ່ນ້ຳດັ່ງກ່າວ ທີ່ໄຫຼຜ່ານໄປນັ້ນ, ເມື່ອສຳຫຼວດກວດກາເບິ່ງແລ້ວ ຈະຕ້ອງຕົກຢູ່ໃນອຳນາດຂອງຝຣັ່ງເສດ. ເສດໄດ້ເຂົ້າຍຶດຄອງຫວຽດນາມແລ້ວ, ຈຶ່ງໄດ້ພິຈາລະນາຫາທາງເອົາລາວເຂົ້າຢູ່ໃນຄວາມຄອບຄອງຂອງຕົນອີກ. ໃນເວລານັ້ນ, ລັດຖະບານສະຫຍາມໄດ້ສົ່ງພະວິພາກ ພູວະດົນ ຂຶ້ນມາສຳຫຼວດເຮັດແຜນທີ່ລາຊະອານາຈັກລາວ. ທ່ານ ເດີແກ ກາຣາເດ ກົງສຸນໃຫຍ່ຝຣັ່ງເສດປະຈຳກຸງເທບ ເມື່ອໄດ້ຊາບເລື່ອງນີ້ແລ້ວ ກໍມີຄວາມວິຕົກກັງວົນ, ຈຶ່ງໄດ້ຮີບລາຍງານສະເໜີໄປຍັງທ່ານ ເດີ ເຟຣຊິເນ ລັດຖະມົນຕີການຕ່າງປະເທດຝຣັ່ງເສດເປັນທາງລັບ ເມື່ອວັນທີ 29 ເມສາ ຄຣິສຕະສັກກະລາດ 1886.